າຍດີທ່ານຜູ້ຊົມທີ່ເຄົາລົບ, ມາເບິ່ງຂ່າວທີ່ເປັນຂ່າວໃນໂຊຊຽວມີເດຍທັງຫຼາຍ, ໂດຍສະເພາະທີມນັກກິລາເປຕອງລາວ ຫຼື ເປຕັງລາວ ໄປແຂ່ງຂັນຢູ່ທີ່ປະເທດກຳປູເຈຍ, ຊຶ່ງລັກສະນະໂຕທີມຊາດຂອງລາວ ບັງເອີນວ່າໄດ້ຮັບລາງວັນອັນດັບທີສອງຂອງເປຕັງໂລກ, ສ່ວນກຳປູເຈຍໄດ້ລາງວັນຫຼຽນທອງແດງ ຫຼືວ່າລາງວັນທີສາມ ຈາກຫຼາຍປະເທດ ເຮັດໃຫ້ເຈົ້າພາບບໍ່ພໍໃຈ ມອບລາງວັນໃຫ້ທີມຊາດຂອງລາວ ເອົາໄປວາງກັບພື້ນ. ໂອ້ຍ ຂ້າພະເຈົ້າມອງເຫັນແລ້ວກໍຈັ່ງແມ່ນປວດໃຈຫຼາຍຄືກັນ ເພາະວ່າມັນບໍ່ໜ້າເຮັດຈັ່ງຊັ້ນ, ມັນເສຍພາບພົດ ແລ້ວກໍປະທານ ຫຼືວ່າເຈົ້າຂອງຜູ້ຈັດງານຈັ່ງຊີ້ ຊ່ວຍພີ່ນ້ອງຄົນລາວ ຊ່ວຍວິຈານ ຊ່ວຍກັນປະທ້ວງແດ່ເດີ. ເຮັດໃຫ້ສະມາຄົມເປຕອງ ເປຕັງ ຫຼື ເປຕອງຂອງກຳປູເຈຍນີ້ ມັນເດ້ງອອກໄປເລີຍ. ລັກສະນະເຮັດແບບນີ້ບໍ່ເໝາະສົມ, ຂ້າພະເຈົ້າບໍ່ເຫັນດ້ວຍ. ໜ້າກຽດ, ໜ້າລັງກຽດສຸດໆ. ຄັນມັກຄັນຊອບ ຢ່າລືມກົດໄລກົດແຊແດ່ເດີ ພໍ່ແມ່ພີ່ນ້ອງເອີຍ, ກົດໄລກົດແຊ ກົດຕິດຕາມນຳໜ້າເພຈນີ້ແດ່ເດີ. ຂອບໃຈຫຼາຍໆ.